ອ້າວ ມື້ນີ້ຊິພາມາເບິ່ງມັນນາເນາະ ມັນລະດູແລ້ງ ພາຍຫຼັງທີ່ປູກແລ້ວ 2 ອາທິດ ມາເບິ່ງນຳກັນ ມັນຊິເປັນຈັ່ງໃດ. ນີ້ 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 ຂຶ້ນແລ້ວ ນີ້ ເລີ່ມຂຶ້ນແລ້ວ 2 ອາທິດ ມັນຈະເປັນຈັ່ງຊີ້ແລ້ວ ແຕ່ກໍມີບັນດາກົກເຂົ້າ ມີບັນດາກົກເຂົ້າແຊມຂຶ້ນມາ ໂຕນີ້ ນີ້ກໍຂຶ້ນແລ້ວ ນີ້ກໍຂຶ້ນແລ້ວ ໂຕນີ້ມີຈີ່ອອກມາໜ້ອຍໜຶ່ງ ແຕ່ກະຄືຊິຂຶ້ນຄືກັນ ໂຕຂຶ້ນໄວຂຶ້ນຊ້າ ນີ້ 2 ອາທິດ ໝໍນີ້ກະຈີ່ໜ້ອຍໜຶ່ງ ໝໍນີ້ກະຂຶ້ນ ໂອ້ ຂຶ້ນແລ້ວເດີ ແຕ່ລະກົກລະກໍນີ້ ຂຶ້ນແລ້ວ 2 ອາທິດ ເລີ່ມຈະມີຄວາມຫວັງແລ້ວ ແຕ່ວ່າມີບາງຕົ້ນກະບໍ່ທັນຂຶ້ນ ແຕ່ກະມີຈີ່ຂຶ້ນໜ້ອຍໜຶ່ງນີ້ ຍອດມັນ ເກືອບວ່າທຸກຕົ້ນ ບໍ່ໄດ້ເສຍ 99.99% ຂຶ້ນເນາະ ບໍ່ໄດ້ເສຍ ແຕ່ວ່າມັນມີເຕັກນິກເດີ ກ່ອນຊິເອົາມາສຽບນີ້ຕ້ອງໄດ້ແຊ່ກ່ອນ ນ້ຳມັນ ແຊ່ນ້ຳຢາເລັ່ງຮາກ ຢູ່ໃນນ້ຳຢາເລັ່ງຮາກມັນມີອັນນັ້ນ ຢາຂ້າເພ້ຍຂ້າແມງເນາະ ແຊ່ແລ້ວກໍບໍ່ແມ່ນຊິເອົາມາສຽບໂລດໃດ ຕ້ອງໄດ້ອົບກ່ອນ ອົບໃສ່ກະສອບ ແຊ່ແລ້ວກໍບັນຈຸເຂົ້າກະສອບ ອົບໄວ້ 4 ມື້ ອົບໄວ້ 4 ມື້ຈັ່ງເອົາມາສຽບ. ນີ້ ໝໍນີ້ຍັງບໍ່ທັນຂຶ້ນ ອົບໄວ້ 4 ມື້ ຈັ່ງເອົາມາສຽບ ເພາະວ່າມັນຈະເລີ່ມມີຍອດຂຶ້ນໜ້ອຍໜຶ່ງເນາະ ເລີ່ມມີຄວາມຫວັງແລ້ວ. ໃນຊ່ວງທ້າຍລະດູຝົນ ເຊິ່ງເປັນລະດູໜາວນີ້ ດິນມັນຈະຍັງຊຸ່ມ. ຖາມວ່າປູກມັນນານີ້ບໍ່ໄດ້ຫົດນ້ຳບໍ່? ບໍ່ໄດ້ຫົດດອກ ບໍ່ໄດ້ຫົດ ເພາະວ່າດິນມັນຍັງຊຸ່ມຢູ່ໃນທ້າຍລະດູຝົນ ປະມານເດືອນ 11 12 ເດືອນ 1 ເດືອນ 2 ນີ້ຍັງມີຄວາມຊຸ່ມຂອງດິນ ແລະ ບວກກັບນ້ຳໝອກ ນ້ຳໝອກຊ່ວງນີ້ມັນຈະລົງແຮງເນາະ. ຖ້າຫາກວ່າມັນເຮົາຂຶ້ນຫັ້ນນະ ໃບມັນນະມັນຈະດູດກິນນ້ຳໝອກຍາມເຊົ້າ ປາກໃບມັນຈະເປີດ ແລ້ວມັນຈະດູດຊັບເອົານ້ຳໝອກ ມັນຈະຊ່ວຍເນາະ. ແລ້ວການໃຫ້ປຸຍກໍບໍ່ຕ້ອງໃຫ້ທັງດິນ ເພາະວ່າໃນດິນນີ້ມັນແຫ້ງ ມັນມີຄວາມຊຸ່ມບໍ່ຫຼາຍ ເຮົາອາໄສການສີດ ຖ້າໃຫ້ມັນຂຶ້ນກວ່ານີ້ກ່ອນ ໃຫ້ໃບມັນຫຼາຍກວ່ານີ້ ເຮົາຈັ່ງສີດປຸຍທາງໃບເນາະ ປຸຍເກັດກໍປຸຍທາງໃບ ປຸຍນ້ຳ ເອົາມາສີດ ແລ້ວມັນກໍຈະງາມເນາະ. ໂອ້ຍ ນີ້ມີລຳໜຶ່ງ ໂອ້ຍ ຕາຍ ຕາຍ ຕາຍ. ຊິກອດ ນີ້ ດິນທາງລຸ່ມນີ້ຍັງປຽກຊຸ່ມຢູ່ນີ້ ບໍ່ໄດ້ຕາຍງ່າຍເດີເພິ່ນ ບໍ່ໄດ້ແຫ້ງງ່າຍເດ້. ນີ້ ເອົາມາຕັ້ງໃສ່ຄືນ ຄ່ອຍໆກັບເພິ່ນ. ການສຽບລະມັນໃຫ້ເຮົາຈະສຽບເລິກ ເລິກກວ່າເຮົາສຽບອັນນັ້ນ ປູກລະດູຝົນເດ້ ເພາະວ່າອາໄສຄວາມຊຸ່ມໃນດິນທີ່ມັນເຫຼືອບໍ່ຫຼາຍ. ຄັນເຮົາສຽບຕື້ນຫຼາຍ ມັນກະຢ້ານມັນບໍ່ລອດ ເຮົາຕ້ອງໄດ້ສຽບເລິກໆໄວ້. ປູກໄປແລ້ວເຄິ່ງເຮັກຕາ. ວັນເສົາວັນທິດທີ່ຈະມານີ້ຊິປູກຕື່ມອີກ ເພາະວ່າຫາລະມັນໄດ້ສອງຄັນລົດຕອກໆນີ້ ມັນຈະໄດ້ປູກໄດ້ເຄິ່ງເຮັກຕາ ແລ້ວຫາກໍໄດ້ມາຫວ່າງມື້ວານນີ້ ຄັນລົດໜຶ່ງ ກໍຊິໄດ້ອີກປະມານເຄິ່ງຂອງເຄິ່ງເນາະ ໄດ້ຕັດ ໂອ້ ຕາຍ ຢຽບໝໍ້ນີ້ ໄດ້ຕັດແຊ່ນ້ຳແລ້ວ ລະມັນ ອີກປະມານຮອດວັນທິດກໍປະມານ 4 ມື້ພໍດີ ກໍຊິໄດ້ໄຖປູກ. ແຕ່ວ່າເຮັດໂຕນີ້ຢາກຜິດສູດໜ້ອຍໜຶ່ງ ໄດ້ໄຖຕາກດິນປະມານອາທິດໜຶ່ງຈະໄດ້ປູກ ເຊິ່ງເປັນຄວາມຜິດພາດຢ່າງແຮງ. ທຳມະດາແລ້ວເຮົາປູກມັນແລ້ງນີ້ ເຮົາບໍ່ຕ້ອງຕາກດິນ ເພາະວ່າເຮົາພະຍາຍາມຮັກສາຄວາມຊຸ່ມຂອງດິນນັ້ນໄວ້ ເທົ່າທີ່ຈະຮັກສາໄດ້. ບ່ອຍວ່າໄຖແລ້ວກໍໃຫ້ຕີຄູຂຶ້ນໂລດ ຕີຄູແລ້ວກໍສຽບເລີຍໂລດ ຊິປູກເມື່ອໃດໃຫ້ໄຖເມື່ອນັ້ນ ບໍ່ຕ້ອງໄປໄຖຕາກໄວ້ ຜິດພາດຫຼາຍ ເສຍຄວາມຊຸ່ມໃນດິນໄປໝົດ. ນີ້ພວກນີ້ ປິດໜ້ອຍໜຶ່ງ ໄອ້ນີ້ ໂອ້ ອອກບໍ່ຢາກດີປານໃດ ໝໍ້ນີ້ຄືອອກໜ້ອຍໜຶ່ງ. ເດັກນ້ອຍເຂົາມາສຽບໃຫ້ ເຂົາເຫັນຄັນຄູມັນໃຫຍ່ ເຂົາເລີຍສຽບເປັນສອງແຖວ. ຄວາມຈິງແລ້ວຕ້ອງສຽບແຖວດຽວ ຄັນຄູລະແຖວ ສຽບເຄິ່ງກາງ ຂ້າງກາງຄັນຄູໄປເລີຍ. ແຕ່ວ່າຖ້າແມ່ເຮືອນຂ້ອຍລາວບໍ່ໝັ້ນໃຈ ລາວຢ້ານມັນຕາຍ ລາວເລີຍວ່າສຽບເຜື່ອໄວ້ ສຽບສອງແຖວ ມັນກໍບໍ່ຕາຍ. ມີຍອດອອກມາໜ້ອຍໜຶ່ງ ນີ້ກໍມີຍອດອອກມາ ມັນບໍ່ຕາຍ ກໍເລີຍໄວ້ເປັນ ເຮັດໃຫ້ມັນຖີ່ຜິດປົກກະຕິ. ຍັງດີແຕ່ວ່າລາວສຽບແບບຊິກແຊັກເນາະ ນີ້ ແຊັກໄປຫັ້ນ ແຊັກມານີ້ ແຊັກໄປຫັ້ນ ແຊັກມານີ້ ແຊັກ ຊິກແຊັກ. ຄືຊິລອດລະ ມັນງວດໂຕນີ້ ມັນອາໄສນ້ຳພຽງ 3 ເດືອນເດີ້ ມັນຕ້ອງການນ້ຳ ຕ້ອງການຄວາມຊຸ່ມປະມານ 3 ເດືອນ ສຳລັບການຈະເລີນເຕີບໂຕ. ເດືອນທີ 4 ທີ 5 ໄປແລ້ວ ມັນກະບໍ່ໄດ້ຕ້ອງການນ້ຳ. ເລື່ອງມັນຕົ້ນນີ້ ມັນບໍ່ໄດ້ຕ້ອງການນ້ຳຫຼາຍດອກ. ແລ້ວປະມານເດືອນ 3 ເນາະ ມັນຈະມີຝົນ ເຖົ້າແກ່ບູຮານເພິ່ນເອີ້ນວ່າຝົນຮຳຝົນມ່ວງ ຝົນຮຳດອກມ່ວງ ຝົນເດືອນ 3 ຝົນໂຕນັ້ນມັນຈະມາໃຫ້ຄວາມຊຸ່ມອີກໜ້ອຍໜຶ່ງ. ຮອດເດືອນທີ 4 ກໍບຸນປີໃໝ່ ແລ້ວບຸນປີໃໝ່ເດືອນ 5 ປະມານກາງເດືອນ 5 ເຮົາກໍຫຼົກໄດ້. ມັນລະດູແລ້ງນີ້ມັນຈະໃຫ້ແປ້ງ ໃຫ້ຫົວນີ້ຫຼາຍຜິດປົກກະຕິ ມັນບໍ່ຄືມັນລະດູຝົນເດ້ ມັນຈະໃຫ້ແປ້ງໄດ້ດີກວ່າ. ຈາກປະສົບການທີ່ເຂົາປູກໃນປະເທດເພື່ອນບ້ານ ເຂົາເຮັດກັນຢ່າງແຜ່ຫຼາຍແຫຼະ ແຕ່ວ່າຢູ່ລາວເຮົານີ້ຍັງບໍ່ເຄີຍມີ ອາດຈະມີກໍບໍ່ຮູ້ ແຕ່ວ່າເຮົາບໍ່ຮູ້ນຳເຂົາ. ແຕ່ວ່າບ້ານເຮົານີ້ ເຮົາກໍລອງມາເຮັດເບິ່ງ ຢູ່ຂົງເຂດນີ້ກໍ ຂ້າພະເຈົ້ານີ້ກໍເຮັດເປັນເຈົ້າແລກ ເປັນຄົນແຮກ. ໃຜກໍສົນໃຈ ແວະມາເບິ່ງຫຼາຍຄົນ. ນີ້ ໃຫຍ່ເດ້ນີ້ ນີ້ ຜູ້ທີ່ເວົ້າວ່າມັນບໍ່ຂຶ້ນ ຄັນບໍ່ຫົດນ້ຳນີ້ ກໍຖືວ່າປ່ຽນຄຳເວົ້າໃໝ່ແຫຼະ ຂຶ້ນໝົດ. ນີ້ ອີກ 2 ອາທິດຈະມາອັບເດດຄືນອີກບາດໜຶ່ງ ວ່າມັນຊິໃຫຍ່ສ່ຳໃດ. ອີກ 2 ອາທິດກໍຄົບ 1 ເດືອນເນາະ. ຈົບຄລິບສ່ຳນີ້.